ຄືລົດທີ່ເຮົາໃຊ້ງານໄດ໋. ເປັນອາຫານຕອນທ່ຽງນະທຸກຄົນ. ບາງມື້ໃຜຊິກິນໄດ້ອັນນີ້? ປາໂທ້ ອາຫານອັນນີ້ນະ. ກັບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ເອົາ ຍິນດີຕ້ອນຮັບພີ່ນ້ອງທີ່ເຂົ້າມາຕິດຕາມຮັບຊົມອີກຄັ້ງນະ. ກະສຳລັບ EP ນີ້ນະທຸກຄົນ ກະເຮົາຢາກຈະໄປເຮັດວຽກກັບເມຍນະ. ກະຄືໄປຕັດຟືນທີ່ໄຮ່ຂອງຊາວບ້ານ ຫຼືວ່າໄຮ່ຂອງເອື້ອຍຂອງບ່າວເຕີມເອງຫັ້ນນະ. ອັນນີ້ກະຄືລົດທີ່ເຮົາໃຊ້ງານໄດ໋. ເຮົາໃຊ້ງານເວລາເຮົາໄປເຮັດວຽກອີ່ຫຍັງຕ່າງໆ ເຮົາກໍຈະໃຊ້ລົດອັນນີ້ ເພື່ອສະດວກສະບາຍ ເຮົາໄວ້ເຄື່ອງຂອງຢູ່ທາງໜ້ານີ້ນະ. ເພາະວ່າມັນມີເຫຼັກເຮົາຈອດຢູ່ທາງໜ້ານີ້ແຫຼະທຸກຄົນ. ມັນຄ້າຍໆກັບກະຕ່ານີ້ແຫຼະທຸກຄົນ, ກໍບໍ່ແມ່ນວ່າກະຕ່າ ແຕ່ວ່າສາມາດໃສ່ເຄື່ອງໄດ້. ແລ້ວຢູ່ທາງໜ້ານີ້ກໍຈະເປັນລົດເຫຼັກຄືກັນ ຈອດໄວ້ນີ້. ຈະເປັນລົດເກົ່າໆ ລົດອີ່ຫ້າງເລີຍທຸກຄົນ. ນີ້ ໂຊກທາງຫຼັງນີ້ມັນແຂງອີ່ຫຼີໃດ໋. ຖ້າເຮົາໃສ່ຂອງໜັກກະໂອເຄດີ, ແຕ່ວ່າເຮົາຂີ່ທຳມະດານີ້ມັນຈະແຂງແດ່ຈັກໜ້ອຍນະທຸກຄົນ. ນີ້ ແລະ ຈະມີໄມ້ຕົວເຮົາເຮັດອັນນີ້ນະ ສາມາດໄວ້ເຄື່ອງຂອງນະ, ບັນທຸກຂອງໜັກກະສາມາດໃສ່ໄດ້ນະທຸກຄົນ. ອັນນີ້ຈະເປັນພາສາເຮົາເອີ້ນວ່າກີຣະ ຕາມພາສາຫວຽດນາມນະ. ດຽວເຮົາຈະມັດໄມ້ອັນນີ້ກ່ອນນະທຸກຄົນ. ເຮົາມັດກີຣະນີ້ກ່ອນ, ມັດຢູ່ທາງທ້າຍລົດນີ້ແຫຼະທຸກຄົນ. ນີ້ ໂອເຄ ໂອ້ຍ ແຕ່ວ່ານ້ຳມັນເຮົາກໍບໍ່ໄດ້ເບິ່ງ ກະຢ່າແຫຼະ, ນ້ຳມັນກໍຍັງຫຼາຍຢູ່. ນີ້ ອ້າວ ພີ່ນ້ອງມາແລ້ວ. ໂອເຄ ໄປເບິ່ງອັນເຂົາເຈົ້າມາໃຫ້ຫຍັງ. ເຂົ້ານະ. ໂອ້ ໂອ້ ປາທຸກຄົນເອີຍ, ປາຫຍັງນີ້? ໂອ້ ນີ້ຈະເປັນອາກ້ອຍກັບອາລີນະທຸກຄົນ. ເອົາມາກິນລະ ກິນບໍ່ແມ່ນ? ແມ່ນ ແຕ່ວ່າເປາະດົງເກ. ອໍ ເລີ່ມຕິບົນໂຈແຕ່ກໍ ເອົາ ເດີ ເປາະເລຍ. ເອີ ຢັນເນາະ ແມ່ນ ອັນນີ້ຄືເປາະເລຍ. ເປາະຕິ ເປາະເລຍ. ເອົາ ເຮົາຕິປະຍົນໄປອັນວິດກິນຍົນດະໂຕ ມາດ້ານນີ້ກ່ອນ ແລ້ວຈະອອກເດີນທາງຕໍ່ໄປທຸກຄົນເອີຍ. ເອົາຕົວນີ້ເນາະ. ຕັກແບງຄືສັ່ງນີ້ມັກບໍ່? ນີ້ມາເລີຍແທ້. ຢຽບປະ? ນີ້ມາປອງຊັກອະ? ຮະ? ອໍ ໄປປະນີ້ນະ ກັນນະໝູ່. ດຽວນີ້ເຮົາກະກຳລັງຮອດຈຸດທີ່ເຮົາຝາກລົດທຸກຄົນ. ແລະເມຍກະຈະເອົາພ້າກັບຂວານ ເພື່ອຢາກຈະຕັດຟືນມື້ນີ້ນະ. ໂອເຄ ຝາກຢູ່ນີ້ແຫຼະທຸກຄົນເອີຍ. ບັນຍາກາດມື້ນີ້ ອາກາດຮ້ອນທຸກຄົນ. ຢູ່ຈຸດນີ້ຈະເປັນຈຸດທີ່ເຮົາຢາກພັກຜ່ອນຕອນທ່ຽງນະທຸກຄົນ. ພັກກະກິນເຂົ້າໄດ໋ ເພາະວ່າເຮົາຍັງບໍ່ທັນກິນເຂົ້າຕອນເຊົ້າໄດ໋ທຸກຄົນ. ເພາະວ່າເອົາເຂົ້າໄປນຳ ໄປກິນຢູ່ໄຮ່ນີ້ແຫຼະ. ແລະຕອນທ່ຽງເຮົາຈະພັກຢູ່ນີ້ ແລະນອນຢູ່ອູ່ຂອງເຂົາເຈົ້າຫັ້ນ. ເອົາ ດຽວນີ້ເຮົາເລີ່ມຢາກຈະເຮັດວຽກທຸກຄົນ ເພາະວ່າເຮົາກະຮອດໄຮ່ແລ້ວທຸກຄົນເອີຍ. ເຮັດວຽກຕັດໄມ້ ເຮັດຟືນ ເຮັດຟືນນະທຸກຄົນ. ນີ້ ກ້ອງອັນນີ້ ແລະກ້ອງຢູ່ເທິງ ແລະກ້ອງຢູ່ເທິງພຸ້ນນະ. ຕັດໃຫ້ມັນເປັນເສັ້ນປະມານແມັດໜຶ່ງຄວາມຍາວເດ້ທຸກຄົນ. ນີ້ ຕັດປະມານນີ້ແຫຼະ. ນີ້ ໂຕນີ້ກໍຈະເປັນກ້ອງທີ່ເມຍຕັດໄວ້ມື້ວານນີ້ຫັ້ນນະ. ນີ້ ພຸ້ນ ນີ້ຈະເປັນຂອງພີ່ນ້ອງ ຂອງເອື້ອຍທີ່ເຈົ້າຂອງໄຮ່ນີ້ແຫຼະທຸກຄົນ. ນີ້ແຫຼະທຸກຄົນ ໄຮ່ເຮັດປີນີ້ລະ ຈັກຊິຢູ່ຈັ່ງໃດບັດນີ້ເນາະ. ເຂົ້າມັນບໍ່ງາມ ແຫ້ງແລ້ງນະທຸກຄົນ. ຫຍ້າກໍມັນບໍ່ອອກຄືກັນ. ຫຍ້າກໍບໍ່ອອກ ເຂົ້າກໍບໍ່ອອກແຫຼະ ແຕ່ວ່າຊາວບ້ານກໍຍັງຮັກສາຢູ່ເດ້ ເຂົາເຈົ້າຍັງເສຍຢູ່ ໃຫ້ມັນກ້ຽງດີກວ່ານີ້ອີກນະທຸກຄົນ. ນີ້ ນີ້ ບໍ່ຮູ້ວ່າເຂດທົ່ງເຂົາເຈົ້າສາມາດເຮັດນາຄືກັນບໍ່ປີນີ້ຫັ້ນນະທຸກຄົນ. ແຕ່ສະເພາະເຂດເຮົານີ້ບໍ່ສາມາດທີ່ຈະເຮັດໄຮ່ລະ. ດຽວນີ້ຊາວບ້ານກະ ຜູ້ທີ່ມີລູກມີຫຼານ ເຂົາເຈົ້າໄປຝາກໄວ້ທີ່ຫວຽດນາມ ໄປທຳງານ. ບາງຄົນຢູ່ດານັງ ຮາໂນ້ຍ ຫຼືວ່າວົງຈອກ ວົງເຕົາ ດານັງ ເຮ ອີ່ຫຍັງຕ່າງໆ ປະມານນີ້ແຫຼະທຸກຄົນ. ເພາະວ່າໄຮ່ເຂົ້າກໍບໍ່ງາມບໍ່ດີ. ແຕ່ວ່າຍັງໄຄເນາະ ຜູ້ທີ່ມີລູກຫຼານທຸກຄົນເອີຍ. ແຕ່ຄືຜູ້ທີ່ບໍ່ມີລູກຫຼານນີ້ແຫຼະລຳບາກ ຈັກຊິຢູ່ຈັ່ງໃດກິນຈັ່ງໃດບັດນີ້ ປີໜ້ານີ້ນະທຸກຄົນ. ນີ້ ປູກປີນີ້ແລ້ວເອົາໄວ້ກິນປີໜ້າ. ປີໜ້ານີ້ກະຄືຊິອຶດຢູ່ແລ້ວທຸກຄົນເອີຍ. ກໍບໍ່ແມ່ນວ່າມີແຕ່ເພິ່ນຜູ້ດຽວຫັ້ນແຫຼະທຸກຄົນ ແຕ່ມີຫຼາຍຄົນ ເພິ່ນກໍຍັງໄຄຍັງອອກຢູ່ນີ້. ນີ້ ຍັງມີບ່ອນທີ່ດິນແບບຊຸ່ມໆ ເຢັນໆ ຫັ້ນກະພໍອອກຢູ່ ແຕ່ວ່າບ່ອນທີ່ດິນມັນແຫ້ງແລ້ງ ແຂງຫຼາຍ ກະໜ້າຈະບໍ່ອອກເດ້. ນີ້ທຸກຄົນ ບັນຍາກາດກະ ປາໂທ້ ແດດຫຼາຍ. ເຮັດວຽກກະມັນບໍ່ໄຫວລະທຸກຄົນ ກະປະມານ 2 ຊົ່ວໂມງ 3 ຊົ່ວໂມງ ເຮົາກະຈະພັກຜ່ອນເດ້. ບໍ່ສາມາດເຮັດວຽກໝົດມື້ທຸກຄົນເດ້. ການເຮັດວຽກກະປະມານນີ້ເດ້ ນີ້ ມາຕັດໃຫ້ມັນເສັ້ນສ່ຳພໍດີ ສ່ຳພໍດີເອົາໄວ້ກະພ້າແຫຼະທຸກຄົນ ແລະ ອອງເມືອເຮືອນນະ. ມາ ເມື່ອເຮົາຕັດສຳເລັດເປັນທີ່ຮຽບຮ້ອຍ ເຮົາກໍຈະມ້ຽນໂຕນີ້ກອງເປັນກອງເປັນກອງ ເພື່ອສະດວກສະບາຍເວລາທີ່ເຮົາໄປເອົາຫັ້ນນະທຸກຄົນ. ນີ້ ເຮົາມ້ຽນເປັນກອງເປັນກອງແບບນັ້ນ ແບບນັ້ນຫັ້ນນະ ໃຫ້ມັນລະອຽດ ໃຫ້ມັນ ມັນເປັນລະບຽບແບບນັ້ນນະ. ເມື່ອຍຫຼາຍ. ດຽວນີ້ເຮົາກະໄດ້ຕັດຟືນ ກໍກອງໜຶ່ງກໍສຳເລັດເປັນທີ່ຮຽບຮ້ອຍແລ້ວທຸກຄົນ. ກະຍັງອີກສາມສີ່ຈຸດນະ ສີ່ຈຸດປະມານນີ້ທີ່ຍັງບໍ່ທັນແລ້ວທຸກຄົນ. ແຕ່ວ່າດຽວນີ້ກໍຮອດບັນຍາກາດຕອນທ່ຽງ ກະໜ້າຈະປະມານ 12 ໂມງແລ້ວທຸກຄົນເອີຍ. 12 ໂມງ ຖ້າພາສາເຮົາເອີ້ນວ່າຕຶງມັດນະ ຮອດຕຶງມັດແລ້ວທຸກຄົນ. ກະເລີ່ມຢາກອາຫານແລ້ວ. ຢາກກະຢາກແຕ່ 10 ໂມງບາງຢ່າງແຫຼະທຸກຄົນ ແຕ່ວ່າເຮົາກໍຕ້ອງຕັດໃຫ້ມັນແລ້ວກອງໂຕນີ້ນະ. ເມຍບອກວ່າໃຫ້ມັນຕັດແລ້ວໂຕນີ້ກ່ອນ ແລ້ວເຮົາຈຶ່ງກັບກິນເຂົ້າຫັ້ນນະ. ກໍເລີຍເຮົາກະຕັດໂຕນີ້ກໍເປັນທີ່ຮຽບຮ້ອຍ ກອງໂຕນີ້ນະ. ນີ້ ປະລິມານທີ່ເຮົາໄດ້ຟືນກໍປະມານນີ້ແຫຼະທຸກຄົນ ກໍມີຫຼາຍເສັ້ນນະ. ໜ້າເຮົາຈະໃຊ້ໄດ້ກໍປະມານທິດໜຶ່ງ ກໍປະມານໝົດແຫຼະທຸກຄົນ. ນີ້ໄດ໋. ແລະຍັງອີກກອງຢູ່ເທິງຫັ້ນ ຫັ້ນນະ ແລະດຽວນີ້ກະເມຍກະມ້ຽນເປັນກ່ອງໃຫຍ່ໆໃຫ້ມັນແຫຼະ ມັນເປັນລະບຽບ ເປັນລະບຽບແບບນັ້ນນະທຸກຄົນ ຫັ້ນນະ.ດຽວນີ້ເຮົາກັບເມືອກິນເຂົ້າທຸກຄົນ. ຈຸດທີ່ເຮົາໄປກິນເຂົ້າແມ່ນຢູ່ພຸ້ນນະ ຢູ່ໃນຫັ້ນແຫຼະ. ເພາະວ່າຮູ້ສຶກຫິວເຂົ້າເລີຍທຸກຄົນ ເພາະວ່າບໍ່ໄດ້ກິນເຂົ້າເຊົ້າເດ້ ບໍ່ໄດ້ກິນເຂົ້າເຊົ້າ ກໍເລີຍຮູ້ສຶກຢາກອາຫານ. ເວລາເຮົາເຮັດວຽກນີ້ ເຮົາຈະກິນເຂົ້າ ເຮົາມັກຈະກິນເປັນເຂົ້າທ່ຽງເລີຍ ຄາບທ່ຽງ ແລະ ຄາບແລງ ປະມານສອງຄາບມື້ໜຶ່ງນະ ເພາະວ່າມັນວົນກັບເຮັດວຽກ ກໍເລີຍມັນລືມຈົນກິນເຂົ້າຄາບເຊົ້ານະທຸກຄົນ. ໂອ້ ເອົາ ທຸກຄົນ ດຽວນີ້ກະກຳລັງຮອດ ດຽວນີ້ເຮົາກະຮອດຢູ່ຈຸດທີ່ເຮົາພັກຜ່ອນຕອນທ່ຽງ ເວລາປະມານ 12 ໂມງນີ້ ແດດອີ່ຫຼີນີ້ ເຮົາກະມັກຈະເຂົ້າໄປພັກຜ່ອນຢູ່ນີ້ແຫຼະທຸກຄົນ ຫຼືວ່າພີ່ນ້ອງທີ່ເຈົ້າຂອງໄຮ່ນີ້ນະ ເພິ່ນກະມັກຈະເຂົ້າໄປພັກຜ່ອນຢູ່ນີ້ນະ. ແຕ່ວ່າເຮົາກະບໍ່ແມ່ນວ່າເຈົ້າຂອງໄຮ່ ແຕ່ວ່າມື້ນີ້ເຮົາກະໄດ້ມີເວລາມີໂອກາດ ເຮົາກະຢາກໄປຕັດຟືນໂຕທີ່ເມຍໄດ້ກອງໄວ້ຕອນນັ້ນ ພີ່ນ້ອງກໍເຄີຍເຫັນຄລິບນະ ແລ້ວເຮົາກະຕັດເປັນທ່ອນເປັນທ່ອນ ເພາະວ່າເຮົາກໍບໍ່ສາມາດທີ່ຈະໃຊ້ແບບວ່າເສັ້ນຍາວໆນະທຸກຄົນ ເຮົາກໍຕ້ອງຕັດເປັນທ່ອນເປັນທ່ອນເປັນທ່ອນ ໂຕໃດທີ່ມັນງ່າ ໂຕມັນຕິດຂັດ ຍັງບໍ່ທັນທີ່ໄໝ້ລະອຽດ ເຮົາກໍຕ້ອງເຮັດໃຫ້ມັນລະອຽດ ໃຫ້ມັນກ້ຽງດີນະ ເພື່ອສະດວກສະບາຍໃນການເກັບໄປໄວ້ທີ່ເຮືອນນະທຸກຄົນ. ກະເຮົາຢາກອັບເດດອາຫານການກິນຂອງເຮົາຕອນທ່ຽງກະມີຫຍັງແດ່ນະທຸກຄົນນະ. ນີ້ກໍຈະເປັນອາຫານຕອນທ່ຽງນະທຸກຄົນ ບາງມື້ບາງຄາບໃດກໍຈະມີ ກໍອາຫານກໍປະມານນີ້ແຫຼະທຸກຄົນ. ນີ້ ໂອ້ ມັນນະບູດແຫຼະທຸກຄົນເອີຍ ກິນ ມັນກິນແບບວ່າສົ້ມໆນະ. ກິນບໍ່ໄດ້ແລ້ວນີ້ ມັນບູດແລ້ວ. ນີ້ຈະເປັນແຈ່ວ ແລະ ປາແຫ້ງ ເມຍກະໄດ້ປີ້ງໃຫ້ມັນສຸກ ແລະ ຈະມີໂກໂກມີ ໂກໂກມີນີ້ແຫຼະທຸກຄົນ. ນີ້ແຫຼະອາຫານຕອນທ່ຽງແຕ່ລະຄາບເດ້ ບາງມື້ບາງຄາບເລີຍທຸກຄົນ ກະສ່ວນຫຼາຍກະມັກຈະກິນແບບນີ້ແຫຼະທຸກຄົນ. ນີ້ເປັນອະໄລເມຍ? ເມື່ອຍບໍ່? ເມື່ອຍບໍ່? ຫັ້ນແຫຼະ ຫັ້ນແຫຼະ. ຫິວແລ້ວບໍ່ເຂົ້າ? ປີໃຫຍ່. ປີໃຫຍ່. ທຸກຄົນ ແຕ່ວ່ານີ້ ເຮົາກໍບໍ່ສາມາດທີ່ຈະຕັ້ງກ້ອງໄດ້ເລີຍທຸກຄົນ. ນີ້ເຫັນບໍ່? ນີ້ຊິຕັ້ງກ້ອງແນວໃດນີ້? ນີ້ ມີແຕ່ວ່າເຮົາຈັບເອົານີ້ແຫຼະທຸກຄົນ ນີ້. ນີ້ຈະເປັນບ່ອນຢູ່ຂອງເຮົາ ຈະເປັນແບບນີ້ ຮົ່ມດີນະ. ຈັກໜ້ອຍເຮົາກິນເຂົ້າແລ້ວ ເຮົາກໍຈະພັກນອນຢູ່ນີ້ແຫຼະທຸກຄົນ ເມຍກໍນອນຢູ່ພັງນັ້ນ. ອາຫານກໍນີ້ ໃຜຊິກິນໄດ້ອັນນີ້? ປາໂທ້ ອາຫານອັນນີ້ນະ ອາຫານມາແຕ່ໃສນີ້? ທຳມະຊາດກໍແມ່ນຢູ່ ແຕ່ວ່າບໍ່ຢາກກິນແຫຼະ ອາຫານທຳມະຊາດກໍເປັນແບບນີ້ນະ. ເຮົາກິນອາຫານໃນເມືອງແລ້ວນີ້. ນີ້ ອາຫານທຳມະຊາດນີ້ ເຮົາບໍ່ຢາກກິນແລ້ວທຸກຄົນ ກິນອາຫານໃນເມືອງ. ໂອເຄ. ກິນອາຫານໃນເມືອງກ່ອນ. ກິນແລ້ວທຸກຄົນ. ເອົາທຸກຄົນ ກິນເຂົ້າກໍສຳເລັດເປັນທີ່ຮຽບຮ້ອຍທຸກຄົນ ກະອີ່ມທ້ອງຢູ່ ເຖິງວ່າອາຫານກະເປັນອາຫານທຳມະຊາດ ທຳມະຊາດ ແລະ ເປັນອາຫານທີ່ບູດເນົ່າແດ່ຈັກໜ້ອຍ ແຕ່ວ່າຮູ້ສຶກວ່າກິນກັບບໍ່ກິນກະດີກວ່າກິນຫັ້ນແຫຼະທຸກຄົນເນາະ. ແລ້ວກະອາຫານກະ ແນວກິນກະຈົນໝົດຈົນກ້ຽງເລີຍທຸກຄົນ. ມາເບິ່ງກ່ອນ ນີ້ ແຈ່ວກະຈົນໝົດແລ້ວນີ້ ເຂົ້າກະບໍ່ມີ ເຕັມຕິບນີ້ກະໝົດແລ້ວທຸກຄົນນີ້. ຜູ້ທີ່ກິນຫຼາຍກະແມ່ນອັນນີ້ແຫຼະທຸກຄົນ ນີ້ກິນຫຼາຍສຸດໆນະ. ເບິ່ງໜ້າຕາ ເບິ່ງໜ້າຕາໄວ້ ເພື່ອໄດ້ຮູ້ນະ. ເອົາທຸກຄົນ ກະສຳລັບ EP ນີ້ເຮົາກະໄດ້ຝາກໄດ້ຕ້ອນໃຫ້ພໍ່ແມ່ພີ່ນ້ອງກະໄດ້ເບິ່ງໄດ້ຊົມກະປະມານນີ້ແຫຼະທຸກຄົນ. ກະຈະເປັນ EP ວິຖີຊີວິດຄອບຄົວຂອງບ່າວເຕີມນີ້ແຫຼະທຸກຄົນເອີຍ. ກະເພາະວ່າບ່າວເຕີມກະເປັນຄົນດອກ ເປັນຄົນດອຍ ເປັນຄົນບ້ານນອກບ້ານນານະ ກະດຳເນີນຊີວິດກະເປັນແບບນີ້ ແຕ່ລະມື້ແຕ່ລະວັນກະ ເຮົາກະຂຶ້ນພູຂຶ້ນໄຮ່ເລີຍທຸກຄົນ ເຮັດສວນເຮັດໄຮ່ແຫຼະ. ແຕ່ວ່າປີນີ້ກະບ່າວເຕີມ ແລະ ຄອບຄົວ ຫຼືວ່າຊາວບ້ານທາງນີ້ກະຍັງບໍ່ມີຄວາມຫວັງວ່າຈະໄດ້ກິນຫຍັງ ເພາະວ່າໄຮ່ສວນກະ ປາໂທ້ ທຸກຄົນ ກະເປັນຕາຢ້ານ ປູກເຂົ້າກະບໍ່ເກີດນະ. ແຕ່ວ່າດຽວນີ້ມີແຕ່ຄວາມຫວັງດຽວກໍຄືໄປທຳງານທີ່ຫວຽດນາມເລີຍທຸກຄົນ. ແຕ່ວ່າໄປທຳງານທີ່ຫວຽດນາມກະມັນມີບ່ອນຍາກແດ່ ກໍຄືພີ່ນ້ອງເຮົາກະມີສອງສາມຄົນແຫຼະ ເຂົາເຈົ້າກັກໂຕ ແລະ ອັນນັ້ນເຂົາເຈົ້າປັບໃໝນະ ເພາະວ່າເວລາເຂົາໄປທຳງານກະບາງຄົນກໍບໍ່ມີພາສປອດຫັ້ນແຫຼະທຸກຄົນ ໄປທຳງານກໍເລີຍເຮັດໃຫ້ເຈົ້າໜ້າທີ່ເຂົາກໍຈັບຕົວນະທຸກຄົນ. ໂອເຄທຸກຄົນ ຫວັງວ່າຄລິບນີ້ກະແບ່ງປັນຄວາມສຸກໃຫ້ແກ່ພໍ່ແມ່ພີ່ນ້ອງ ແລະ FC ທີ່ໄດ້ເບິ່ງໄດ້ຊົມນະ. ກະສຳລັບ EP ນີ້ກະເອົາສ່ຳນີ້ໄປກ່ອນ ລາກ່ອນທຸກຄົນ ບາຍບາຍ.